ມີໃຜເຄີຍເຫັນໂປຣເຈັກແຈກຫຼຽນຟຣີບໍ່ ຫຼືເຂົາເອີ້ນວ່າ Airdrop? ກະເປັນໂປຣເຈັກໃນກໍລະນີທີ່ເຂົາເຈົ້າຈະແຈກຫຼຽນຟຣີໃຫ້ຜູ້ທີ່ຈະໄປເປີດບັນຊີໃຊ້ງານເນາະ ໃນການໂປຣໂມດແພລດຟອມ ຫຼືວ່າກະດານເທຣດອີ່ຫຍັງຕ່າງໆ ກະມີເນາະ. ຂ້ອຍກະເຄີຍເຫັນຜ່ານໆມາເນາະ ກະມີຫຼາຍເລີຍເນາະ ກະດານເທຣດລະດັບໂລກກະເຄີຍມີຄືກັນ ມີຄືກັນເນາະ ກ່ຽວກັບໂປຣເຈັກໃນກໍລະນີທີ່ແຈກຫຼຽນຟຣີເນາະ ຖ້າເຈົ້າສະໝັກເປີດບັນຊີໃຊ້ງານ ຜູກກະເປົາອີ່ຫຍັງເຂົ້າໄປ ກະວ່າກັນໄປເນາະ ກະມີຜ່ານໆຢູ່. ແຕ່ຂ້ອຍຢາກໃຫ້ທຸກຄົນລະມັດລະວັງກ່ຽວກັບ Airdrop ທີ່ມັນຈະມີ ເອີ້ນໄດ້ວ່າເປັນຂອງແທ້ກັບອາດຈະເປັນຊ່ອງວ່າງຂອງມິດສາຊີບທີ່ອາດຈະມາຕົວະຍົວະໄດ້. ໃນກໍລະນີທີ່ເຂົາເຈົ້າວ່າ Airdrop ເນາະ ແຈກຫຼຽນຟຣີຫຍັງຕ່າງໆ ຄັນວ່າກໍລະນີທີ່ໃຫ້ເຮົາສົ່ງລະຫັດສຳຄັນໃຫ້ເນາະ ລະຫັດຜ່ານກ່ອນ ຫຼືວ່າໃຫ້ເຮົາໂອນຫຼຽນໄປກ່ອນອີ່ຫຍັງນີ້ ອັນນີ້ອັນຕະລາຍເນາະ ອາດຈະເປັນໃນກໍລະນີຂອງມິດສາຊີບເນາະ. ກະແນ່ນອນທຸກຄົນເນາະ ຄັນວ່າຂອງແທ້ແດ່ ມັນກະເປັນການ ເຂົາເຈົ້າກະແຈກຫຼຽນໃຫ້ຟຣີນີ້ແຫຼະ ແຕ່ວ່າອາດຈະມີເງື່ອນໄຂເລັກໆນ້ອຍໆເນາະ ໃຫ້ເຈົ້າມາສະໝັກເປີດບັນຊີໃຊ້ງານຫຍັງຕ່າງໆເນາະ ກະມັນກະເປັນໂອກາດດີ ບາງເທື່ອເຮົາອາດຈະໄດ້ຫຼຽນຟຣີກະເປັນໄປໄດ້ເນາະ. ກະອັນນີ້ກະໃຫ້ທຸກຄົນເບິ່ງ ແລ້ວກະປະເມີນຄວາມສ່ຽງເບິ່ງດີໆເນາະ. ອັນນີ້ກະເປັນຄຳສັບໜຶ່ງອີກເນາະ ກ່ຽວກັບຄຣິບໂຕເນາະ ໃນການລົງທຶນຄຣິບໂຕທຸກຄົນເນາະ ຄຳວ່າ Airdrop ກະແນ່ນອນເຮົາກະທຳຄວາມຮູ້ຈັກໄປມື້ລະເລັກໆນ້ອຍໆນຳກັນເນາະ. ຂ້ອຍເອງກະມີຕົວໃດທີ່ເປັນຄວາມຮູ້ກ່ຽວກັບຄຣິບໂຕໃໝ່ໆ ຂ້ອຍກະເອົາມາເຜີຍແຜ່ໃຫ້ກັບທຸກຄົນເນາະ. ແຕ່ກະຢ້ຳວ່າໃນການລົງທຶນໃນຄຣິບໂຕເຄີເຣນຊີ ມີຄວາມສ່ຽງທີ່ສູງຫຼາຍເນາະ. ແມ່ນ ມັນມີຜົນຕອບແທນສູງ ແຕ່ຄວາມສ່ຽງສູງຫຼາຍ ເຮົາປະເມີນດີໆເນາະ. ແລະ ທຸກຄລິບທີ່ຂ້ອຍເຮັດລົງໄປເປັນພຽງການເຜີຍແຜ່ໃຫ້ຄວາມຮູ້ກ່ຽວກັບຄົນທີ່ສົນໃຈທາງດ້ານນີ້ເນາະ, ບໍ່ໄດ້ເປັນການແນະນຳ ຫຼືວ່າຊັກຊວນໃຫ້ທຸກຄົນເຂົ້າມາເທຣດ ເຂົ້າມາລົງທຶນຕາມແຕ່ຢ່າງໃດ. ຖ້າໃຜທີ່ຢາກສຶກສາທາງດ້ານນີ້ແທ້ໆ ໃຫ້ປະເມີນຕົວເອງດີໆເນາະ ວ່າເຮົາເໝາະກັບອາຊີບນີ້ບໍ່ເນາະ. ໂອເຄທຸກຄົນເນາະ ແລ້ວເຮົາມາເຈີກັນໃໝ່ໃນຄລິບຕໍ່ໄປ ມາຮຽນຮູ້ກ່ຽວກັບຄຣິບໂຕໃໝ່ເນາະ ໃນຄລິບຕໍ່ໄປທຸກຄົນເນາະ. ກົດຕິດຕາມໄວ້ເລີຍ.